ສະບາຍດີທຸກຄົນ, ຕອນນີ້ຈະມາອັບເດດກ້ວຍໃຫ້ເພື່ອນພີ່ນ້ອງໄດ້ຮັບຟັງນຳກັນເນາະ, ເພາະວ່າຢູ່ບ້ານຂ້ອຍມັນແຕກຕ່າງຈາກສະຖານທີ່ອື່ນເນາະພີ່ນ້ອງເນາະ. ເຊິ່ງຕົ້ນກ້ວຍນີ້ຈະປູກໄດ້ພໍສະເພາະລະດູຝົນເນາະພີ່ນ້ອງເນາະ. ລະດູໜາວນີ້ ຕົ້ນກ້ວຍນີ້ມັນຈະຕາຍໝົດພີ່ນ້ອງ, ເຊິ່ງມັນໜາວແຮງອີ່ຫຼີ, ຕົ້ນກ້ວຍມັນຈະຕາຍໝົດ ແລ້ວກໍຈະບໍ່ສາມາດໄດ້ກິນໝາກມັນເນາະ. ເຖິງເຮົາຈະປູກໄວ້ແບບຊີ້ແລ້ວ ເຮົາກໍຈະບໍ່ໄດ້ທຳລາຍມັນເນາະ, ຍາມໜາວເຮົາກໍບໍ່ໄດ້ໄປແຕະຕ້ອງ ບໍ່ໄດ້ເຮັດຫຍັງມັນ, ແຕ່ວ່າມັນກໍໝາກຢູ່ເນາະ, ມັນຈະໝາກ ເປັນໝາກ, ແຕ່ວ່າໝາກມັນຫັ້ນກໍຈະຕາຍຄືກັນ ຮອດເດືອນມົກກະລາ ມົກກະລາຄົມຂຶ້ນໄປເນາະ, ມັນຈະເລີ່ມຕາຍໜາວ. ເພາະສະນັ້ນຈະປູກກ້ວຍເປັນສິນຄ້າບໍ່ໄດ້ເນາະພີ່ນ້ອງເນາະ. ຈະປູກຂາຍປູກຫຍັງບໍ່ໄດ້, ປູກພໍໄດ້ກິນ ແລ້ວຕົ້ນກ້ວຍຫັ້ນກໍ ລຳຕົ້ນມັນຫັ້ນຈະມາເກືອປາ ເກືອເປັດ ເກືອໄກ່ເນາະ, ສ່ວນໃບມັນກໍເກືອປາເນາະພີ່ນ້ອງ, ມັນຈະເປັນແບບຊັ້ນ. ເລື່ອງພືດຜັກສວນຄົວຕ່າງໆ ຕົວນີ້ກໍມີຫຼາຍຢ່າງເນາະພີ່ນ້ອງເນາະ, ໃຫ້ໄດ້ໝາກໄດ້ກິນ. ສ່ວນນີ້ຈະມາໃຫ້ເບິ່ງສົ້ມໂອຄືນເນາະພີ່ນ້ອງ. ເມື່ອວານຂ້ອຍກໍຖ່າຍຢູ່ຈຸດນີ້ໄປຄລິບໜຶ່ງແລ້ວ, ແຕ່ຕົວນີ້ກໍຈະອະທິບາຍໃຫ້ເພື່ອນພີ່ນ້ອງໄດ້ຟັງນຳກັນຄືນອີກເນາະ, ເພາະວ່າສົ້ມໂອນີ້ກໍຈະເປັນຢູ່ລະດູດຽວເນາະພີ່ນ້ອງເນາະ, ເຊິ່ງມັນຈະອອກດອກຢູ່ຕົ້ນເດືອນ ຕົ້ນເດືອນມີນາຄົມພີ່ນ້ອງເນາະ, ໄປຫາເມສາມັນຈະອອກດອກ ແລ້ວຈະມາເຖິງເດືອນພຶດສະຈິການີ້ ໝາກມັນຈະເລີ່ມສຸກແລ້ວ ແລ້ວກໍສາມາດເກັບກ່ຽວໄດ້ກິນໃນນັ້ນ. ຫຼັງຈາກນັ້ນຈະບໍ່ເປັນໝາກພີ່ນ້ອງ, ຈະບໍ່ເປັນໝາກ ເພາະວ່າມັນອາກາດໜາວເນາະ, ມັນບໍ່ຄືຢູ່ທີ່ອື່ນເນາະ. ຄືຢູ່ປະເທດເພື່ອນບ້ານນີ້ຍາມໃດກໍເປັນເນາະ, ເປັນພວກໝາກນາວ ພວກສົ້ມໂອຈັ່ງຊີ້ເນາະ, ມັນຈະເປັນຕະຫຼອດ ແລະ ຂາຍຕະຫຼອດເນາະ. ສ່ວນບ້ານຂ້ອຍນີ້ເປັນໄປບໍ່ໄດ້ແບບຊັ້ນພີ່ນ້ອງ, ມັນຖືວ່າມັນ ທຸກຢ່າງມັນອາກາດໜາວອີ່ຫຼີພີ່ນ້ອງ. ສ່ວນນີ້ກໍເປັນຕົ້ນໝາກນອດພີ່ນ້ອງ, ເຄືອໝາກນອດ, ອັນນີ້ບ້ານຂ້ອຍເອີ້ນເຄືອໝາກນອດເນາະ, ແຕ່ເພື່ອນບ້ານຈະມີຫຼືບໍ່ເນາະ, ເປັນຕົ້ນວ່າຝັ່ງໄທຊິມີຫຼືບໍ່, ຊື່ມັນເອີ້ນໝາກໃດຂ້ອຍກໍບໍ່ຮູ້ເນາະ. ລະຕົວນີ້ມັນກໍຈະດອກຢູ່ຊ່ວງລະດູເດືອນມີນາຄືກັນເນາະ, ແລ້ວຈະມາສິ້ນສຸດຢູ່ເດືອນພຶດສະຈິການີ້ເນາະ. ແຕ່ຕົວນີ້ໝາກມັນຈະບໍ່ເປັນເນາະພີ່ນ້ອງ ປີນີ້. ສ່ວນນີ້ບ້ານຂ້ອຍນີ້ເອີ້ນຕົ້ນໝາກມາດພີ່ນ້ອງ. ນີ້ ເຮົາເຫັນໝາກມັນເປັນຈັ່ງຊີ້ເນາະ, ເປັນສີແດງໆ ໝາກເລັກໆນີ້, ແຕ່ວ່າລົດຊາດຂອງມັນນີ້ຈະໃສ່ຫຼາຍບໍ່ໄດ້ ກິນບໍ່ໄດ້ພີ່ນ້ອງ, ເພາະວ່າມັນແບບດຽວເຮົາກິນແຈ່ວວາຊາມິເນາະພີ່ນ້ອງ, ໂຕນີ້ນະ ຕົ້ນອັນນີ້ນະ. ແລ້ວໝາກມັນນີ້ຈະຄ້າຍໆຄືພິກໄທເນາະ, ຄ້າຍຄືພິກໄທ, ແຕ່ລົດຊາດມັນຈະບໍ່ເປັນຈັ່ງຊັ້ນເນາະ. ກິນເຂົ້າໄປນີ້ ໂອ້ ກິນໝາກໜຶ່ງນີ້ເທົ່າທຽມກັບເຮົາກິນແຈ່ວວາຊາມິຫັ້ນແຫຼະເນາະ, ຈ້ຳແຈ່ວວາຊາມິພີ່ນ້ອງ, ມັນເປັນຊັ້ນລົດຊາດເນາະ. ສ່ວນໃບມັນນີ້ສາມາດໃສ່ອາຫານໄດ້ເນາະ, ພວກເປັນເຊັ່ນ ພວກເຮັດປາ ເຮັດອີ່ຫຍັງ ເຮັດເອາະປາ ເຮັດປົ່ນປາຈັ່ງຊີ້ເນາະ, ສາມາດໄປໃສ່ດັບກິ່ນຄາວໄດ້ ຫຼືວ່າໃສ່ນຳອາຫານອື່ນໆ ປະເພດເນື້ອ ປະເພດອີ່ຫຍັງຕ່າງໆນີ້ໄດ້. ໂຕນີ້ພີ່ນ້ອງ ໂຕນີ້ຈະເປັນຈັ່ງຊີ້ເນາະ. ແລ້ວກໍ ໂອ້ ມີຫຼາຍຢ່າງ ພີ່ນ້ອງ ຢູ່ໃນສວນນີ້ຫັ້ນ. ຕົວນີ້ກະເປັນຕົ້ນກາເຟເນາະ ພີ່ນ້ອງເນາະ. ອັນນີ້ເປັນຕົ້ນກາເຟ ກາເຟນີ້ກໍ ເດ້ ໃຫ້ເພື່ອນພີ່ນ້ອງໄດ້ເບິ່ງນຳກັນເນາະ. ມັນກໍເປັນໝາກເປັນດອກຢູ່ພີ່ນ້ອງ ແຕ່ວ່າຕົວນີ້ຄືກັນເນາະ ເຖິງລະດູໜາວແຮງໆນີ້ ມັນຈະຕາຍ ຕາຍທັງໃບທັງຕົ້ນເນາະ ກາເຟນີ້ເນາະ. ຄືຂ້ອຍທົດລອງປູກແລ້ວປະມານ 4,000 ຕົ້ນເນາະ ແຕ່ວ່າສຸດທ້າຍມາຕາຍໜາວໝົດພີ່ນ້ອງ ຈະບໍ່ເຫຼືອ. ມັນເປັນຈັ່ງຊັ້ນຢູ່ບ້ານຂ້ອຍນີ້ ປະເພດທຳການຜະລິດນີ້ ໂອ້ ຄ່ອນຂ້າງຍາກອີ່ຫຼີພີ່ນ້ອງເນາະ. ເອົາ ໂອເຄເນາະ ພີ່ນ້ອງເນາະ ເອົາ ຄລິບນີ້ກໍ ໂອ້ ຄ່ອນຂ້າງຍາວເກີນໄປແລ້ວເນາະ ກໍມາສະແດງຕົວຕົນເນາະ ຢືນຢັນຕົວຕົນໃຫ້ເພື່ອນພີ່ນ້ອງໄດ້ເບິ່ງໄດ້ຮັບຊາບຮັບຊົມນຳກັນຢູ່ໃນພືດຜັກສວນຄົວແຫ່ງນີ້ເນາະ. ກໍຂໍໃຫ້ທຸກທ່ານຈົ່ງໂຊກດີ ມີສຸກຕະຫຼອດວັນຕະຫຼອດໄປເນາະ. ຄລິບໜ້າພົບພໍ້ກັນໃໝ່ ຈັ່ງນີ້ກໍຂໍລາພຽງເທົ່ານີ້ເນາະ. ສະບາຍດີ.